ສະບາຍດີທຸກຄົນ ມື້ນີ້ຈະພາມາທ່ຽວຊິດນີເນາະ ແລ້ວກະຈະເປັນວອກສັ້ນໆທີ່ພາຍ່າງເລາະ ແລ້ວກະເບິ່ງບິວດິງຫຍັງຕ່າງໆເນາະ. ບໍ່ແນ່ໃຈວ່າທຸກຄົນເຄີຍມາ ຫຼື ເຄີຍເຫັນບິວດິງນີ້ແລ້ວບໍ່? ຈະເປັນຕຶກທີ່ວ່າເປັນຕຶກທີ່ມີຮ້ານນ້ອຍໆ ນ້ອຍໆ ທຸກຮ້ານໜ້າຮັກໝົດເລີຍ. ມີຮ້ານເກີບ ຮ້ານກະເປົາ ຮ້ານຈິວເວີຣີ ຮ້ານກາເຟຫຍັງຕ່າງໆເນາະ. ເຮົານັ່ງກິນ ແລ້ວກະນັ່ງຊົມບັນຍາກາດຫັ້ນນະທຸກຄົນ ແບບໂຄດທີ່ຈະໄດ້ຟີລຕ່າງປະເທດເລີຍ ຄັນໄດ້ມາໃນຕຶກໂຕນີ້ເນາະ. ຄັນໃຜມາຊິດນີກະຂໍໃຫ້ແນະນຳວ່າຢ່າພາດຕຶກໂຕນີ້ ເພາະຫຼາຍຄົນອາດຈະຮູ້ຫຼືບໍ່ຮູ້ເນາະ. ແລ້ວກະຕຶກໂຕນີ້ຕາມທີ່ອ່ານມາຫັ້ນແມ່ນເຂົາເຈົ້າສ້າງໃນປີ 1980 ຢ່າງ ເພາະວ່າເຂົາເຈົ້າສ້າງເພື່ອຮອງຮັບຮ້ານນ້ອຍໆນີ້ແຫຼະ. ມັນເປັນຈຸດສູນກາງທີ່ມີອອບຟິດເອີຍ ມີຕຶກ QVB ບໍ ແລ້ວກະມີນັກທົວຣິດຫຍັງຕ່າງໆ ແບບນັກທ່ອງທ່ຽວຫຍັງຫັ້ນນະ ມັນມາຫຼາຍເນາະເຂດນີ້. ເຂົາເຈົ້າເລີຍສ້າງຕຶກໂຕນີ້ຂຶ້ນມາ ແລ້ວກະເຮັດຮ້ານນ້ອຍໆ ນ້ອຍໆ ແບບຄືເຮົາເຫັນໃນວິດີໂອເນາະ ເພື່ອໃຫ້ຄົນໄດ້ມາຊັອບປິງ ໄດ້ມາຍ່າງຫຼິ້ນຫັ້ນນະ. ແລ້ວເຂົາເຈົ້າກໍຕົກແຕ່ງໄດ້ໜ້າຮັກໄດ໋. ແລ້ວຕອນນີ້ມັນຈະຢູ່ຊ່ວງຫຼັງໆ ຕອນທ້າຍນີ້ຈະເປັນທາງໄປ Pitt Street Mall ຄືຈະມີຮ້ານພວກ H&M Zara Sephora ແລ້ວກະຕ່າງໆ Pandora ແລ້ວກະເຄື່ອງສຳອາງ ເຄື່ອງນຸ່ງເນາະ. ແມ່ນຍ່າງລັດໄປໄດ້ຮອດ Westfield ແລ້ວກະ Myer ມັນຈະເປັນເສັ້ນທາງກາງໆເລີຍ. ມັນກະທຸກໆຮ້ານເຂົາເຈົ້າຊິເປີດໃນເວລາຕັ້ງແຕ່ຕອນບ່າຍຈົນຮອດ 5 ໂມງແລງເທົ່ານັ້ນ ແລ້ວເຂົາເຈົ້າກໍຈະປິດຮ້ານ ເພາະວ່າຮ້ານ ບໍ່ແນ່ໃຈວ່າເປັນຫຍັງ ແຕ່ວ່າເຂົາເຈົ້າປິດເບິດເລີຍ ຕັ້ງແຕ່ວັນຈັນຮອດວັນທິດຊີ້ນະ ເຂົາເຈົ້າຈະປິດຮ້ານປະມານ 5 ໂມງແລງ 6 ໂມງແລງປະມານນີ້. ແລ້ວມີແຕ່ມື້ວັນພະຫັດມື້ດຽວເທົ່ານັ້ນທີ່ເຂົາເຈົ້າປິດຮອດ 9 ໂມງແລງ ເຊິ່ງວ່າຄັນໃຜເຮັດວຽກຫ້ອງການກໍຄືມາຊື້ເຄື່ອງບໍ່ທັນແນ່ນອນ. ແຕ່ວ່າກະມີຄົນມາຫຼາຍເນາະ ທັງຄົນໂລຄອລແດ່ ແລ້ວກະນັກທ່ອງທ່ຽວແດ່ ກະຍ່າງຫຼິ້ນ. ແລະ ຕຶກໂຕນີ້ມັນຈະເປັນຕຶກ QVB ເປັນຕຶກທາງກາງເລີຍ ຕຶກທີ່ງາມທີ່ສຸດເລີຍ ທີ່ແບບມາແລ້ວເຫັນແລ້ວປະທັບໃຈ ແລ້ວກະອຶ້ງນະ. ດຽວຊິພາຍ່າງເຂົ້າໄປເບິ່ງທາງໃນເນາະ. ດຽວເຮົາລັດເຂົ້າມາ ເຫັນບໍ່ທຸກຄົນ ມັນຈະເປັນແຖວເຊັນເຕີເລີຍນະ ແຖວນີ້ບີຊີ ທັງລົດທັງຄົນແບບ ຫຍຸ້ງແຮງ. ແລ້ວອັນນີ້ເປັນທາງເຂົ້າ ດຽວຈະພາເຂົ້າໄປເບິ່ງທາງໃນວ່າມີຫຍັງແດ່. ມັນກະຈະເນັ້ນເປັນເຄື່ອງລັກຊະຣີເນາະ ແບບພວກໂປໂລບໍ ພວກຈິວເວີຣີດັງໆ ແລ້ວກະພວກໂຄຊ ພວກ Swarovski ບໍ ຫຼືວ່າມີຫຍັງຕື່ມບໍ່ແນ່ໃຈ ແຕ່ວ່າມັນຫຼາຍແຮງ ມັນຫຼາຍຮ້ານທີ່ເປັນເຄື່ອງພວກລັກຊະຣີຫັ້ນນະ. ມັນຈະມີສາມສີ່ຊັ້ນນີ້ແຫຼະ ແຕ່ຊັ້ນລຸ່ມກໍມີເປັນຊັ້ນໃຕ້ດິນ ແຕ່ວ່າບໍ່ໄດ້ພາລົງໄປມື້ນີ້. ດຽວຈະພາຍ່າງແຕ່ທາງເລນໂຕທາງກາງນີ້ໄປກ່ອນເນາະ. ແລ້ວກະຄັກໄດ໋ ມັນຈະມີບ່ອນນັ່ງກິນ ເປັນນັ່ງກິນເຂົ້າເນາະ ແລ້ວກະມີບ່ອນນັ່ງກິນກາເຟ. ດຽວຈະພາໄປເບິ່ງອີກຮ້ານໜຶ່ງທີ່ມັນເປັນຮ້ານກາເຟ Stitch Coffee ກໍເປັນກາເຟທີ່ ອັນນີ້ກະບອກໄດ້ເລີຍວ່າເປັນ favorite coffee. ມັນຈະມີພວກເຄື່ອງກະເປົາ ເຄື່ອງສຳອາງ ເຄື່ອງໃຊ້ຫຍັງຕ່າງໆຫັ້ນແຫຼະເນາະ. ຍ່າງໄປ ດຽວຊິຍ່າງຫຼິ້ນລອງເບິ່ງເນາະ. ແລ້ວກະຮ້ານນີ້ຈະເປັນຮ້ານມາຄາລອງ ມາຄາລອງຂະໜົມ ແຕ່ບໍ່ໄດ້ເຂົ້າໄປເບິ່ງ ບໍ່ໄດ້ເຂົ້າໄປຊື້ ເພາະວ່າມັນແພງ. ມື້ໜ້າຈຶ່ງກິນ. ຕຶກນີ້ມັນງາມ ທັງແບບໃຊ້ແສງທຳມະຊາດເລີຍນະ ແລ້ວກະຍ່າງຫຼິ້ນໄປກະຮູ້ສຶກດີນະທຸກຄົນ. ແລ້ວກະອັນນີ້ເປັນຮ້ານກາເຟທີ່ ອັນນີ້ມັກ ແລ້ວກະຕິດໃຈ ເພາະວ່າເປັນກາເຟທີ່ມີກິ່ນຫອມແຮງ. ຄັນໃຜມາກໍຢ່າພາດ ລອງຊິມເບິ່ງ ຮ້ານ Stitch Coffee ເນາະ. ດຽວເຮົາຈະຍ່າງໄປ ຫຼັງຈາກທີ່ຍ່າງອອກຈາກບິວດິງໂຕນີ້ແລ້ວ ເຮົາຈະໄປເຈີກັບທາວຮໍ ເພາະມັນເປັນແບບບິວດິງຄ່ອນຂ້າງໃຫຍ່ ມັນເປັນຕຶກຄ່ອນຂ້າງໃຫຍ່ແດ່ ແລ້ວກໍເລີຍບໍ່ໄດ້ຍ່າງຊອດເອົາ. ແລະ ອັນນີ້ເປັນທາງອອກລະ. ເຊິ່ງທາງຂວາມືຮ້ານທາງອອກມັນຈະເປັນຮ້ານອາຫານ ໂຕນີ້ກະແນະນຳຄືກັນເດີ ມັນມີຮ້ານ ມານັ່ງກິນກາເຟ ຫຼືວ່າຊັອກໂກແລັດຮ້ອນນະ ເວລາຍາມໜາວນະ ໂຄດແຊບເລີຍ ຟາກຂວາມືເດີ ຮ້ານນີ້ທີ່ຄົນນັ່ງເຕັມໆຢູ່ນີ້. ແລ້ວກະຍ່າງອອກມາຟາກນີ້ຈະເຫັນຮູບປັ້ນເນາະ ບາງຄົນຄິດວ່າມັນເປັນຮູບປັ້ນອີ່ຫຍັງ ແຕ່ມັນຈະເປັນຮູບປັ້ນຂອງອັນ Queen Elizabeth ຫັ້ນນະ ທີ່ວ່າເຂົາເຈົ້າປັ້ນໄວ້. ບາງຄົນ ຄົນໄທຫຼາຍຄົນເຂົາເຈົ້າກໍເຂົ້າມາ ແລ້ວເຂົາວ່າລອງຂໍໂຊກວ່າ ຂໍວີຊາຢູ່ຕໍ່ຫຍັງຊີ້ ເຂົາເຈົ້າກໍໄດ້ຈາກຮູບປັ້ນນີ້ຄືກັນ. ກໍບໍ່ແນ່ໃຈເນາະວ່າມັນເປັນໄປໄດ້ແທ້ບໍ່ ດຽວເທື່ອໜ້າຊິມາລອງຂໍເບິ່ງ. ແລ້ວທາງໜ້າເຮົາຈະເປັນຕຶກທາວຮໍ ແລ້ວຊ້າຍສວຍກໍເປັນຕຶກ QVB ເນາະ ງາມແຮງ ມຸມນີ້ຕ້ອງມາຖ່າຍຮູບ. ເຊິ່ງວ່າຍ່າງຫຼິ້ນຢູ່ແຖວນີ້ໃຊ້ເວລາປະມານ 10-15 ນາທີ ແຕ່ວ່າໄດ້ຮູບຫຼາຍແຮງ ກຽມເຄື່ອງ ກຽມແຕ່ງໂຕມາຈັດເຕັມເລີຍ ໃຜມາທ່ຽວເນາະ. ອັນນີ້ເປັນທາງໜ້າຂອງຕຶກທາວຮໍ ດຽວຊິພາຍ່າງຫຼິ້ນໄປທາງຫຼັງນຳ. ໂອເຄ ສ່ວນໄປໂຕນີ້ທີ່ເຮົາຈະຍ່າງໄປ ມັນຈະເປັນເດີ່ນລະຫວ່າງກາງຂອງທາວຮໍ ແລ້ວກະຊ້າຍມືກໍຈະເປັນໂບດເນາະ ເປັນໂບດທີ່ກໍງາມໃດ໋ ແຕ່ບໍ່ເຄີຍເຂົ້າໄປທາງໃນ ເພາະວ່າສ່ວນຫຼາຍເຫັນເຂົາເຈົ້າປິດ. ແຕ່ວ່າກໍມານັ່ງຫຼິ້ນໄດ້ ມັນເປັນສະຖານທີ່ public ເນາະ ຄົນກໍມານັ່ງຫຼິ້ນ ນັ່ງຊິວກັນຢູ່ນີ້. ແລ້ວຢູ່ບໍ່ຢູ່ ນັ່ງປຶບແລ້ວເຫັນອ້າຍນີ້ຍ່າງມາ ເຊິ່ງລາວເປັນເກືອນົກຫັ້ນນະທຸກຄົນ ໂຄດງາມເລີຍ. ແຕ່ມັນກໍເປັນຕາຢ້ານຢູ່ເດ ເວລານົກບິນກາຍ ແຕ່ວ່າເຫັນກະຖ່າຍວິດີໂອລາວໄວ້ ເຊິ່ງສັງເກດຢູ່ໃນມືລາວຈະເປັນຄ້າຍໆແບບອາຫານນົກຫຍັງຈັກຢ່າງ ບໍ່ຮູ້ລາວເປັນໃຜມາແຕ່ໃສ ແຕ່ກະໂອເຄ ນົກກະຕາມລາວຈົນລາວເຊົາຫັ້ນນະ ແລ້ວນົກກະຈຶ່ງບິນໜີ. ໂອເຄທຸກຄົນ ມື້ນີ້ມີແຕ່ພາຍ່າງເລາະແຖວໆນີ້ກ່ອນ ດຽວມື້ໜ້າຈະພາໄປບ່ອນອື່ນຕື່ມ. ຄັນໃຜຢາກໄປບ່ອນໃດບອກໄດ້ເດີ ດຽວຊິພະຍາຍາມເຮັດວິດີໂອຢູທູບໃຫ້ເບິ່ງ.